ໂອ້ມາຍກອດ ທຸກຄົນ ປະເທດໄທເຂົາເຈາະອຸໂມງກັນແບບນີ້ເລີຍ. ເປັນອຸໂມງທີ່ແບບຂະໜາດຍັກ ທຸກຄົນ ດູຈາກອຸປະກອນທີ່ວ່າເຂົາໃຊ້ໃນການຂຸດເຈາະນະທຸກຄົນ. ນີ້ຄືອຸໂມງລົດໄຟຟ້າໃຕ້ດິນຢູ່ທີ່ປະເທດໄທ. ເຂົາສ້າງ ເຂົາເຈາະ ເຂົາຂຸດ ເຂົາທຳກັນຍັງໄງທຸກຄົນ. ຄລິບນີ້ໄດ້ເຫັນກັນແບບເຈາະແບບເລິກໆເລີຍທຸກຄົນນະ. ກໍຄືສິ່ງທີ່ທຸກຄົນໄດ້ເຫັນນີ້ກໍຄືເປັນຄລິບທີ່ມີການສ້າງ ຫຼືວ່າກໍ່ສ້າງຂຸດເຈາະເສັ້ນທາງຂອງລົດໄຟຟ້າໃຕ້ດິນນະທຸກຄົນ ຢູ່ທົ່ວປະເທດໄທເລີຍແຫຼະ. ເພາະວ່າຢູ່ປະເທດໄທກໍມີຫຼາຍເສັ້ນຫຼາຍສາຍ ແລ້ວກໍມີລົດໄຟຫຼາຍສີກັນເລີຍນະ ບໍ່ວ່າຈະເປັນລົດໄຟສີມ່ວງ ສີຟ້າ ສີແດງ ສີຊົມພູ ສີເຫຼືອງ ຫຍັງກໍຕາມແຕ່ທຸກຄົນ. ແຕ່ການກໍ່ສ້າງລົດໄຟໃຕ້ດິນທີ່ແບບມີການວິ່ງລອດພື້ນນັ້ນທຸກຄົນ ທົ່ວປະເທດໄທຕອນນີ້ກໍຖືວ່າເຍອະມາກ ຫຼາຍແຮງພີ່ນ້ອງ. ມື້ນີ້ບ່າວພິມລວບລວມຄລິບມາໃຫ້ເບິ່ງວ່າພວກເຂົາສ້າງກັນຍັງໄງ ແລະມັນໜ້າທຶ່ງມາກທຸກຄົນ. ການຂຸດເຈາະແຕ່ລະຈຸດມັນບໍ່ແມ່ນເລື່ອງງ່າຍໆເລີຍພີ່ນ້ອງ, ມັນຫຍຸ້ງຍາກຫຼາຍ. ແຕ່ນີ້ກໍບໍ່ໜີພົ້ນເລື່ອງຂອງຄວາມເກັ່ງຄວາມສາມາດຂອງຊ່າງໄທ, ວິສະວະກອນໄທ ແລ້ວກະຄົນງານຢູ່ຈາກປະເທດໄທນະທຸກຄົນ ເຫັນບໍ່? ຈຸດທີ່ວ່າມີການເຈາະ ແລ້ວກະຂົນເອົາທັງຫີນ ທັງຊາຍ ທັງກວດ ທັງໂຄນ ທັງຕົມ ທຸກຢ່າງທີ່ມີການຂຸດອອກມາທຸກຄົນ ແລ້ວກະໃສ່ເຄນຍົກຂຶ້ນມາ ເປັນເໝືອນກັບກ່ອງເຫຼັກແບບນີ້ເລີຍທຸກຄົນນະ. ຂົນເອົາ ອັນນີ້ຖືວ່າເຂົາຍົກເອົາຂີ້ໂຄນນະທຸກຄົນ ທີ່ວ່າຢູ່ໃນເສັ້ນທາງຂອງລົດໄຟອຸໂມງທີ່ວ່າມີການເຈາະໄປຫັ້ນນະທຸກຄົນ. ການທຳງານທຸກຄົນ ອີກຕື່ມຢ່າງໜຶ່ງ ບ່າວພິມໄປດູຄລິບມາແລ້ວ ເຂົາທຳງານກັນໜັກມາກ ແລ້ວກໍທຳງານແບບຂ້າມວັນຂ້າມຄືນກັນເລີຍນະ ທັງກາງວັນທັງກາງຄືນ. ຄືຄລິບທີ່ເຫັນນີ້ກໍເປັນຕອນກາງຄືນນະ ມີການຂົນເອົາໂຄນທຸກຄົນນະ ຂຶ້ນມາທີລະຂັ້ນ ທີລະຂັ້ນຕອນນະທຸກຄົນ ເຫັນບໍ່? ຢູ່ດ້ານລ່າງນັ້ນກໍຈະເປັນຈຸດທີ່ວ່າເຄຍເອົາໂຄນອອກມານີ້. ຈະເຫັນຄົນງານເຂົາຂຸດທຸກຄົນ ໃຊ້ວິທີການຂຸດແບບນີ້ນະ ແລ້ວກະເຄຍອອກມາກອງໄວ້ນະທຸກຄົນ ກອງແລ້ວກໍຈະມີການຍົກຂົນຂຶ້ນມາຈາກດ້ານລ່າງ ຫຼືວ່າໃຕ້ດິນນະທຸກຄົນ. ການເຈາະແຕ່ລະທີນີ້ບອກເລີຍວ່າ ໂອ້ໂຫ ຍັງດີທີ່ວ່າປະເທດໄທມີອຸປະກອນທີ່ແບບທັນສະໄໝນະທຸກຄົນ ໃນການດູດເອົາໂຄນ ເພາະວ່າຈະມີອຸປະກອນທີ່ວ່າດູດໂຄນ ເຄື່ອງກົນຈັກຫັ້ນນະ ດູດໂຄນ. ດຽວທຸກຄົນຈະເຫັນນີ້ ເຫັນບໍ່? ຈະມີອຸປະກອນດູດໂຄນແບບນີ້ເລີຍທຸກຄົນ ເໝືອນກັບລົດໂມ້ປູນເລີຍ ເໝືອນກັບລົດປະສົມປູນຊີເມັນເລີຍທຸກຄົນ ເຫັນບໍ່? ມັນຈະດູດ ດູດ ດູດເອົາໂຄນທີ່ວ່າເປັນນ້ຳເຫຼວໆຫັ້ນນະ ເປັນເໝືອນກັບຂອງເຫຼວ ແລ້ວດູດລົງໃສ່ກັບຕູ້ເຫຼັກ ກະບະເຫຼັກແບບນີ້ທຸກຄົນ ແລ້ວທຳການເຄື່ອນຍ້າຍໂດຍລາງ ໂດຍລາງກໍເປັນລາງຂອງລົດໄຟນັ້ນແຫຼະທຸກຄົນ ທີ່ວ່າມີການສ້າງໄປນະ ເຫັນບໍ່? ຈະເຄື່ອນຍ້າຍແບບນີ້ ແລ້ວຄືທີ່ທຸກຄົນເຫັນເມື່ອຊ່ວງຕົ້ນຄລິບເລີຍ ຈະມີການໃຊ້ເຄນຍົກຂຶ້ນ. ມາດູຈຸດທີ່ວ່າມີການເຄຍພື້ນທີ່ໄປເກືອບສຳເລັດແລ້ວທຸກຄົນ ກະ ໂອ້ໂຫ ມັນກະຍັງຄ່ອນຂ້າງທີ່ຈະຫຍຸ້ງຍາກຢູ່ນະ ແຕ່ໜ້າທຶ່ງຫຼາຍທຸກຄົນ ບ່າວພິມບອກເລີຍວ່າໂຄດທຶ່ງນະ ກັບສິ່ງທີ່ວ່າເມືອງໄທເຂົາສ້າງໄດ້ ກັບການພັດທະນາບ້ານເມືອງແບບນີ້ທຸກຄົນ. ທີ່ສຳຄັນກໍຄືຄົນທີ່ວ່າມາທຳງານນີ້ບໍ່ແມ່ນຄົນຕ່າງຊາດ ບໍ່ແມ່ນຫຍັງເລີຍນະ ກໍຄືເປັນຄົນໄທທີ່ທຳງານເອງ ແລ້ວກໍພັດທະນາບ້ານເມືອງຂອງຕົວເອງຫັ້ນນະທຸກຄົນ. ນີ້ຄືການທຸກຄົນ ລົດຂົນເອົາຂີ້ເລນຂີ້ໂຄນອອກມາເຍອະມາກ ເໝືອນກັບເປັນເຄື່ອງກົນ ເຄື່ອງລົດໄຟ ຫົວລົດໄຟເລັກໆນະທຸກຄົນ ຄອຍດຶງເອົາຕູ້ລົດ ຕູ້ທີ່ວ່າເຕັມໄປດ້ວຍໂຄນອອກມາທຸກຄົນ. ນີ້ ກ່ອນຈະໄດ້ທີລະເມດ 2 ເມດນີ້ ໂອ້ໂຫ ທຸກຄົນຍອມຈິງໆນະ ກັບຄວາມສາມາດທີ່ວ່າທຳໄດ້ຂະໜາດນີ້. ເພາະວ່າເສັ້ນທາງລົດໄຟໃຕ້ດິນທີ່ທຸກຄົນເຫັນນີ້ເປັນອຸໂມງນີ້ນະທຸກຄົນ ອັນນີ້ບ່າວພິມເອົາມານີ້ຖືວ່າມີຫຼາຍຈຸດແຮງ ມີເຖິງຊຽງລາຍທຸກຄົນ ອຸໂມງລົດໄຟເດັ່ນໄຊທີ່ວ່າມີການກໍ່ສ້າງຢູ່ນະ. ອັນນີ້ກໍເປັນຄລິບແບບໃໝ່ເລີຍນະ ລ່າສຸດ. ອັນນີ້ກໍຢູ່ໃນກຸງເທບແດ່ຫຼາຍທີ່ ບາງທີ່ກໍເຂົາບອກວ່າ ການສ້າງອຸໂມງລົດໄຟໃຕ້ດິນສີມ່ວງບໍ ປະມານນີ້ແຫຼະນະ. ນີ້ ພໍເວລາຝົນຕົກ ດ້ານໃນກໍຈະເປັນແບບນີ້ເລີຍທຸກຄົນ ນ້ຳກໍຈະຊຶມເຂົ້າໄປນະ ເພາະວ່າຍັງສ້າງບໍ່ທັນແລ້ວເສັດ ກໍຈະຂີ່ລົດໄຟເລັກໆນະ ຂອງຄົນງານຂີ່ຜ່າກະແສນ້ຳ ທີ່ວ່າມີການຖ້ວມເຂົ້າດ້ານໃນ. ອັນນີ້ເລີຍ ເຮົາມາດູການທຳງານທຸກຄົນ ໃນທີ່ທຳງານຂອງວິຊາການ ຫຼືວ່າຄົນທີ່ວ່າເຂົ້າທຳງານຢູ່ໃນອຸໂມງນະທຸກຄົນ ຈະເປັນແບບປະມານນີ້ນະ ກໍຄືຈະເປັນເໝືອນກັບຕູ້ເຫຼັກ ຫ້ອງເຫຼັກທີ່ວ່າໄວ້ຄອຍບັນຊາການຫຼາຍໆຢ່າງ ຄວບຄຸມຫຼາຍໆຢ່າງ. ນີ້ເຮົາກໍຈະໄປເຫັນທຸກຄົນ ໃນຫ້ອງປະມານນີ້ເລີຍນະ, ເຂົາກໍຈະຢູ່ໃນຫ້ອງຄວບຄຸມແບບນີ້. ວ່າ ອັນນີ້ກໍໜ້າຈະເສັດໄປແລ້ວປະມານສັກ80%ບໍ ຕາມທີ່ດູທຸກຄົນ, ເພາະວ່າມີການຕິດຟົງຕິດໄຟ ເກັບລາຍລະອຽດ ແລ້ວກໍເອົາສິ່ງອຳນວຍຄວາມສະດວກເຂົ້າມານະທຸກຄົນ. ໂອ້ ໃຫຍ່ແຮງພີ່ນ້ອງ, ສັງເກດຈາກຄົນຫັ້ນແຫຼະ ທີ່ວ່າຢືນໃສ່ເສື້ອສີເຫຼືອງຫັ້ນນະ, ຖືວ່າເປັນອຸໂມງຂະໜາດຍັກເລີຍ. ຢູ່ທີ່ເມືອງໄທກໍຕອນນີ້ກໍຍັງສ້າງກັນຢູ່ນະທຸກຄົນ, ທີ່ຄລິບບ່າວພິມເອົາມານີ້ກໍເປັນຄລິບໃໝ່ໆ ແລ້ວກໍຄລິບເມື່ອອາທິດທີ່ຜ່ານມາແດ່ນະທຸກຄົນ. ໃຫຍ່ມາກທຸກຄົນ, ບໍ່ຢາກຈະຄິດເລີຍວ່າ ຖ້າວ່າທຳເສັດມາແລ້ວ ຈະສະດວກສະບາຍຂະໜາດໃດກັບປະເທດໄທ ທີ່ວ່າຄອຍສ້າງທຸກສິ່ງທຸກຢ່າງ ເພື່ອຄວາມສະດວກສະບາຍໃຫ້ກັບພີ່ນ້ອງຊາວໄທໄດ້ໃຊ້ໃນຊີວິດປະຈຳວັນທຸກຄົນ. ອັນນີ້ກໍບ່າວພິມຂໍປົບມືໃຫ້ເລີຍນະ. ໃນລາງລົດໄຟທຸກຄົນ, ລາງລົດໄຟກໍເໝືອນກັບມີການຍຶດແທ່ງເຫຼັກອະໄລສັກຢ່າງ ຫຼືວ່າສະປຣິງບໍ? ເໝືອນກັບສະປຣິງນະທຸກຄົນ, ເໝືອນກັບສະປຣິງທີ່ວ່າຍຶດລາງລົດໄຟ. ໂອ້ ເຂົາສ້າງກັນແບບນີ້ນະທຸກຄົນ. ບ່າວພິມຄິດວ່າເອົາລາງລົດໄຟນີ້ມາຕິດໃສ່ກັບພື້ນແລ້ວ ເອົາຫີນກວດມາເທລອງພື້ນ ເໝືອນກັບລາງລົດໄຟທີ່ວ່າຢູ່ດ້ານບົນໜ້າດິນປົກກະຕິ, ແຕ່ທີ່ຈິງບໍ່ແມ່ນນະທຸກຄົນ. ເຂົາຈະສ້າງແບບນີ້ເລີຍ ແລ້ວກະສັງເກດວ່າຈະມີໂຄງເຫຼັກຢູ່ດ້ານຂ້າງທີ່ກຽມລໍເທຄອນກຣີດນະທຸກຄົນ. ລາງລົດໄຟກໍຈະມີເໝືອນກັບມີເຫຼັກຍຶດໄວ້ເປັນຈຸດເປັນຈຸດ, ໜ້າຈະແມ່ນຕຽມເທຄອນກຣີດຕາມທີ່ດູທຸກຄົນ. ມາຈຸດທີ່ວ່າແລ້ວເສັດທຸກຄົນ. ແຕ່ວ່າຍັງໃຊ້ເປັນເສັ້ນທາງລຳລຽງຂີ້ໂຄນອອກຢູ່. ໂຄນຕົມເຍອະມາກນະທຸກຄົນ, ໃຕ້ດິນກໍເປັນເລື່ອງປົກກະຕິທີ່ວ່າຈະຕ້ອງເປັນໂຄນແບບນີ້ ເພາະວ່າຈົກເລິກລົງໄປ, ຂຸດເລິກລົງໄປ. ນີ້ ກຽມໃສ່ແທ່ງເຫຼັກໂຄ້ງໆແບບນີ້ເລີຍ ທີ່ວ່າກັນດິນຊຸດດິນຖະຫຼົ່ມນະທຸກຄົນ. ຖືວ່າກຽມພ້ອມ, ຈຸດໃດທີ່ວ່າສ້າງເສັດ ເຂົາກໍຈະຕິດອຸປະກອນຊິ້ນນີ້ເຂົ້າໄປເລີຍນະ, ເປັນໂຄງເຫຼັກສຳເລັດຮູບທີ່ວ່າປ້ອງກັນດິນຖະຫຼົ່ມ ເພື່ອຄວາມປອດໄພຂອງຄົນງານໃນເມືອງນັ້ນເອງທຸກຄົນ, ໃນອຸໂມງນະ. ນີ້ ຫຼັກໆກະທີ່ເຫັນກໍຈະເປັນເໝືອນກັບເປັນໄວລຸ້ນນະທຸກຄົນ, ທີ່ຫຼາຍຄລິບບ່າວພິມສັງເກດດູກໍວ່າ ເຫັນວ່າເປັນໄວລຸ້ນໂດຍສ່ວນໃຫຍ່ທີ່ວ່າພວກເຂົາມາທຳງານຢູ່ໃນອຸໂມງ. ບາງຄົນເຂົາກໍບອກວ່າເປັນເດັກອຸໂມງ ຫຼືວ່າໄວລຸ້ນອຸໂມງ ປະມານນີ້ແຫຼະ. ຖືວ່າຍັງໄວແບບແຂງແຮງຢູ່ນະ, ເຂົ້າໄປໃນອຸໂມງກໍຄົງຈະສະບາຍ ເພາະວ່າຍັງເປັນໄວລຸ້ນແຂງແຮງ. ນີ້ການເຄື່ອນຍ້າຍກຳລັງພົນຂອງອັນຄົນທີ່ວ່າໄປທຳອຸໂມງກໍຂີ່ລົດໄຟຟ້າ ເຄື່ອນທີ່ແບບນີ້ເລີຍທຸກຄົນ ຢູ່ໃຕ້ອຸໂມງ. ນອກຈາກນັ້ນນະທຸກຄົນ ການວາງເສັ້ນວາງສາຍທໍ່ລຳລຽງທໍ່ໄຟ ຫຼືວ່າສາຍໄຟທຸກຢ່າງກໍ ໂອ້ໂຫ ບໍ່ແມ່ນເລື່ອງທຳມະດາພີ່ນ້ອງ. ພໍໄດ້ເຫັນການທຳງານຈິງໆນະ ກັບຄົນສ້າງອຸໂມງ ທີ່ພວກເຂົາທຸ່ມເທນຳຄວາມຈະເລີນ ສ້າງຄວາມຈະເລີນໃຫ້ກັບພີ່ນ້ອງຊາວໄທ ຄອຍໄວ້ໃຊ້ບໍລິການທຸກຄົນນີ້. ໂອ້ໂຫ ໃຫຍ່ແຮງນະ ອັນນ່າ ກ່ອງເຫຼັກທີ່ວ່າຄອຍດຶງເອົາໂຄນ ເອົາຕົມໄປຖິ້ມທຸກຄົນ. ພໍເທໃສ່ກັບລົດ ໄປຖອກຖິ້ມ ແລ້ວກໍໄປເທຖິ້ມ ແລ້ວກໍຈະລົງມາແບບນີ້ຄືເກົ່າ ມາເຕີມໂຄນ ແລ້ວກໍຍົກຂຶ້ນໄປໂດຍເຄນຂະໜາດຍັກ ລຳລຽງເອົາໂຄນຖິ້ມແບບນີ້ທຸກວັນ ທຸກວັນ ທຸກວັນ ວັນລະກີ່ຫຼາຍຮ້ອຍລອບນະທຸກຄົນ. ໂອ້ ສຸດຍອດ! ນີ້ແຫຼະຄືປະເທດໄທ ປະເທດທີ່ພັດທະນາບໍ່ເຄີຍຢຸດນະ ທີ່ບ່າວພິມເຄີຍທຳຄລິບມາເຍອະມາກທຸກຄົນ. ເຈີຄລິບອະໄລກໍຢາກຈະທຳຕໍ່ ແລ້ວກໍຢ່າລືມ ຜູ້ໃດ FC ທ່ານໃດທີ່ແບບໃຈດີ ກໍຢາກໃຫ້ບ່າວພິມນຳສະເໜີຄລິບປະເພດໃດ ຫຼືວ່າຄລິບຫຍັງກ່ຽວກັບປະເທດໄທ ກໍສາມາດຄອມເມັນເຂົ້າມາໄດ້ ທີ່ວ່າເປັນກະແສຢູ່ຕອນນີ້ຮ້ອນແຮງ ແລ້ວກໍເປັນເລື່ອງລາວຫຍັງກໍຕາມແຕ່ ບໍ່ວ່າຈະເປັນການພັດທະນາປະເທດໄທ ແລ້ວກໍຫຼາຍໆເລື່ອງນະທຸກຄົນ ແນະນຳກັນເຂົ້າມາໄດ້ຢູ່ທີ່ຄອມເມັນຂອງບ່າວພິມທຸກຄົນ. ມື້ນີ້ກໍຂອບຄຸນຫຼາຍໆທຸກຄົນ ກັບຄວາມຈະເລີນຂອງປະເທດໄທ ສ້າງໄດ້ໄມ່ເຄີຍຢຸດນະທຸກຄົນ ຂອບຄຸນຈິງໆ.